ມາມື້ນີ້ກະ ໂອ້ ຄວັນກຸ້ມໆເລີຍເນາະ ຈູດເລີຍບາດນີ້ເນາະ. ສະບາຍດີ. ບ່າວລຳພັນເນາະ ພໍ່ນ້ອງສີພະຈັນ ພີ່ນ້ອງ. ໂອ້ ໃສ່ສ່ວນເລີຍວ່າຕົວນັ້ນເນາະ. ຍັງບໍ່ແລ້ວເນາະ. ໂອ້ ຈູດເລີຍບາດນີ້ເນາະ. ຫຼັງຈາກທີ່ເພິ່ນໂປະເນາະ ໂປະແລ້ວພີ່ນ້ອງເອີຍ ກໍເລີ່ມລົງມືຈູດເຕົາແລ້ວ. ໂອ້ ໄຄແນ່ແລ້ວບາດນີ້ເນາະ. ໂອ້ ຄັກແລ້ວພີ່ນ້ອງເອີຍ ບາດນີ້ຄວັນກວກຄວັນກຸ້ມ. ອັນນີ້ໃສ່ຢາງຫຍັງອັນນີ້? ອັນນັ້ນເສື້ອລົດຈັກ. ເສື້ອລົດຈັກເກົ່າ. ໂດຍ ໃໝ່ຢູ່ເນາະ. ໂດຍ ຕິດຢູ່ດອກເນາະ. ຕິດແລ້ວບັດນີ້. ວິທີການຈູດກໍງ່າຍຢູ່ພີ່ນ້ອງເອີຍ ຈູດໃຫ້ມັນຕິດ ນີ້ ເຮົາສັບອັນຕົ້ນນີ້ເນາະ ໃສ່ນຳເສດໄມ້ ໄມ້ອ້ອຍໄຟພີ່ນ້ອງເອີຍ. ຈູດແລ້ວບາດນີ້ ລຸກຂຶ້ນທຶນເລີຍບາດນີ້. ຖ້າມັນມີລົມເປົ່າເຂົ້າໄປຫັ້ນເນາະ ມັນກໍຊິໄໝ້ເຂົ້າໄປເອງແຫຼະເນາະ. ໂດຍ ໂດຍ. ອັນນີ້ມື້ໜຶ່ງພຸ້ນແຫຼະ ມັນຈັ່ງຊິອັນໄໝ້ເນາະ. ໂດຍ ໂດຍ. ເຮົາຄອຍປ້ອນຟືນເຂົ້າໄປຊີ້ຕະຫຼອດບໍ່? ຈັກໜ້ອຍກໍມັນ ນັ້ນກໍປຶ ມັນປ້ອນໄດ້. ປ້ອນເຂົ້າໄປໃຫ້ມັນໄໝ້ເຂົ້າໄປ ເຂົ້າໄປເນາະ. ໂດຍ ຈັ່ງເອົາຕົວນັ້ນປິດ ແລ້ວປ້ອງໄວ້ຮູນ້ອຍໆ. ລົມມັນຕີເຂົ້າ. ໂດຍ ໂດຍ ໂດຍ. ໄໝ້ຂຶ້ນເທິງເລີຍ. ເນາະ. ໂດຍ ໄໝ້ຂຶ້ນເທິງເລີຍຕິ. ໂອ້ ໄມ້ນີ້ມັນເປັນນ້ຳມັນອີ່ຫຼີ ໄໝ້ຕິດເລີຍເນາະ. ໂດຍ ໂດຍ. ໄໝ້ຢູ່ເຄືອບໆຢູ່ພີ່ນ້ອງນີ້. ອັນນີ້ໄມ້ກຸງຕົວນີ້ເນາະ. ໂດຍ ໂດຍ. ຄັກເນາະ. ໂດຍ. ຈູດງ່າຍພີ່ນ້ອງເອີຍ ຈູດເຕົາແບບນີ້. ອັນນີ້ເຮົາຊິເຮັດຫຍັງ? ກ້ອຍ. ໂດຍ. ອໍ ຊ່ອຍເມຍເນາະ. ໂດຍ. ດີ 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 ພີ່ນ້ອງເອີຍ. ອໍ ຊ່ອຍກັນຂະໜາດເນາະ. ໂດຍ. ຊິແລ້ວແລ້ວພີ່ນ້ອງເອີຍ ບາດນີ້ ຫົດນ້ຳເລີຍບາດນີ້. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບ ບໍ່ຫຼ້າສາຍບຸນຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບໍ່ຫຼ້າຢູ່ເນາະ. ມື້ນີ້ທາງບໍ່ຫຼ້າກໍຊິເຂົ້າມາຕິດຕາມເບິ່ງທາງອັນພໍ່ລູກຫ້າ ແລ້ວກະຄອບຄົວເພິ່ນຄືເກົ່າພີ່ນ້ອງເອີຍ. ມາມື້ນີ້ກະ ໂອ້ ຄວັນກຸ້ມໆເລີຍເນາະ ຈູດເລີຍບາດນີ້ເນາະ. ສະບາຍດີ. ບ່າວລຳພັນເນາະ ພໍ່ນ້ອງສີພະຈັນ ພີ່ນ້ອງ. ໂອ້ ໃສ່ສ່ວນເລີຍວ່າຕົວນັ້ນເນາະ. ຍັງບໍ່ແລ້ວເນາະ. ໂອ້ ຈູດເລີຍບາດນີ້ເນາະ. ຫຼັງຈາກທີ່ເພິ່ນໂປະເນາະ ໂປະແລ້ວພີ່ນ້ອງເອີຍ ກໍເລີ່ມລົງມືຈູດເຕົາແລ້ວ. ໂອ້ ໄຄແນ່ແລ້ວບາດນີ້ເນາະ. ໂອ້ ຄັກແລ້ວພີ່ນ້ອງເອີຍ ບາດນີ້ຄວັນກວກຄວັນກຸ້ມ. ອັນນີ້ໃສ່ຢາງຫຍັງອັນນີ້? ອັນນັ້ນເສື້ອລົດຈັກ. ເສື້ອລົດຈັກເກົ່າ. ໂດຍ. ໃໝ່ຢູ່ເນາະ. ໂດຍ. ຕິດຢູ່ດອກເນາະ. ຕິດແລ້ວບັດນີ້. ວິທີການຈູດກໍງ່າຍຢູ່ພີ່ນ້ອງເອີຍ ຈູດໃຫ້ມັນຕິດ ນີ້ ເຮົາສັບອັນຕົ້ນນີ້ເນາະ ໃສ່ນຳເສດໄມ້ ໄມ້ອ້ອຍໄຟພີ່ນ້ອງເອີຍ. ຈູດແລ້ວບາດນີ້. ເມື່ອຊິຈູດໄປຫວ່ານຄັບ ກໍຝົນຕົກ. ເນາະ ໜ້າຝົນເຮັດຫຍັງມັນກໍຍາກແດ່. ແດດແດ່. ຄັນຕິດແລ້ວບໍ່ຍາກ ຝຸ່ນກໍບໍ່ເປັນຫຍັງ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ລຸກຂຶ້ນທຶນເລີຍບາດນີ້. ຖ້າມັນມີລົມເປົ່າເຂົ້າໄປຫັ້ນເນາະ ມັນກໍຊິໄໝ້ເຂົ້າໄປເອງແຫຼະເນາະ. ໂດຍ ໂດຍ. ອັນນີ້ມື້ໜຶ່ງພຸ້ນແຫຼະ ມັນຈັ່ງຊິອັນໄໝ້ເນາະ. ໂດຍ. ເຮົາຄອຍປ້ອນຟືນເຂົ້າໄປຈັ່ງຊີ້ຕະຫຼອດບໍ່? ຈັກໜ້ອຍກໍມັນ ອັນນັ້ນກໍປຶ ມັນປ້ອນໄດ້. ເອີ ປ້ອນເຂົ້າໄປໃຫ້ມັນໄໝ້ເຂົ້າໄປ ເຂົ້າໄປເນາະ. ໂດຍ ຈັ່ງເອົາຕົວນັ້ນປິດ ແລ້ວປ້ອງໄວ້ຮູນ້ອຍໆ. ລົມມັນຕີເຂົ້າ. ໂດຍ ໂດຍ ໂດຍ. ໄໝ້ຂຶ້ນເທິງເລີຍ. ເນາະ. ໂດຍ. ໄໝ້ຂຶ້ນເທິງເລີຍຕິ. ໂອ້ ໄມ້ນີ້ມັນເປັນນ້ຳມັນອີ່ຫຼີ ໄໝ້ຕິດເລີຍເນາະ. ໂດຍ ໂດຍ. ໄໝ້ຢູ່ເຄືອບໆຢູ່ພີ່ນ້ອງນີ້. ເອີ ອັນນີ້ໄມ້ກຸງໂຕນີ້ເນາະ. ໂດຍ. ຄັກເນາະ. ໂດຍ. ຈູດງ່າຍພີ່ນ້ອງເອີຍ ຈູດເຕົາແບບນີ້ ຂະໜາດໜ້າຝົນແລ້ວນີ້ເນາະ. ໂດຍ. ອໍ ເຕົາຕົວນັ້ນກໍ 2 ອາທິດ 3 ອາທິດ ຈັ່ງຈູດຕິດ. ໂດຍ. ລາວເຮັດບໍ່ເປັນບໍ່ ຫຼືວ່າໃດ? ກໍບໍ່ຮູ້ນຳລາວ. ເພິ່ນກໍບໍ່ໄດ້ເຮັດເນາະ. ໂດຍ ເພິ່ນໄປດຳນາບໍ່? ອັນນີ້ບໍ່? ເອີ. ໂດຍ ໂດຍ. ເອີ ໄປດຳໄຮ່ດຳນາເນາະ. ໂດຍ. ພຸ້ນ ນ້ອງໆເພິ່ນກໍຍັງ ອັນນ່າ ກໍ່ຄືເກົ່າພີ່ນ້ອງເອີຍ ເພາະວ່າເບິ່ງຮອຍຄວັນມັນອອກເນາະ. ໂດຍ ໂດຍ. ເອົາຄອຍໄປໄລ່ເອົາດິນນີ້ ນີ້ພີ່ນ້ອງເອີຍ ທີ່ເພິ່ນໂບກລໍ້ຫາໄປໂປະໃສ່ພີ່ນ້ອງເອີຍ. ແລ້ວມັນຊິຂຶ້ນໄໝ້ຢູ່ເທິງແລ້ວພຸ້ນ. ມັນກຳລັງເປັນເຫີບຂຶ້ນໄປເນາະ. ໂດຍ ໂດຍ. ຂຶ້ນໄໝ້ຢູ່ເທິງແລ້ວບາດນີ້. ເລີ່ມຄວັນມັນຊິຂະຫຍາຍໄປທົ່ວ. ເອີ ມັນເອົ້າ ມັນຮ້ອນເຂົ້າໄປເນາະ. ໂດຍ ໂດຍ ມັນເປັນລົມຢູ່ໃນ ມັນອັນນັ້ນ ຈັ່ງມັນຄ່ອຍລົງພຸ້ນ. ມັນລົມຕິ ລົງແປວໄປພຸ້ນ. ຕີໄປ. ນີ້ກໍເປັນເທັກນິກການຈູດເຕົາເນາະ. ໂອ້ ຄ່າວໆ ຈັ່ງຊີ້ກໍໂອເຄພີ່ນ້ອງເອີຍນີ້. ເວລານ້ຳເຂົ້າກໍເຮົາເຮັດຕ່ຳເບື້ອງນີ້ກໍມັນໄຫຼ. ເອີ ໄຫຼຜ່ານນີ້ເລີຍເນາະ. ໂດຍ ແບບນັ້ນລະຍາກແລ້ວມັນ. ເຮົາຈູດຢູ່ຈັ່ງຊີ້ນີ້ ເຮົາປະເລີຍກໍໄດ້ເນາະ. ໄດ້. ບໍ່ຄຸມກໍໄດ້ເນາະ. ໂດຍ ໂດຍ. ເພາະວ່າຝົນຕົກມາ ໂດຍ ຝົນຕົກມາມັນກໍຊິຊຸ່ມຕະຫຼອດ ແລ້ວເຮົາກໍໂປະໃສ່ຕະຫຼອດເນາະ. ໂດຍ ໂດຍ. ບາດນີ້ ມີແຕ່ເອົານ້ຳຂີ້ຕົມຫົດ. ເອີ ເນາະ. ບໍ່ໄດ້ລູບແລ້ວ. ເອີ ພຸ້ນພີ່ນ້ອງເອີຍ ນ້ອງໆພາກັນໂປະໃສ່ເນາະ. ສະບາຍດີ. ສະບາຍດີ ນ້ອງໆ. ເອີ ປາໂທ້ ຂະຫຍັນອີ່ຫຼີ ຂີ້ຕົມເຕັມມືເຕັມຕີນເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍ ນະ. ນ້ອງໆເພິ່ນກໍພາກັນໂປະຂີ້ດິນພີ່ນ້ອງເອີຍ. ອັນນີ້ເຮົາຊິເຮັດຫຍັງ? ກ້ອຍ. ໂດຍ. ອໍ ຊ່ອຍເມຍເນາະ. ໂດຍ. ດີ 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 ພີ່ນ້ອງເອີຍ. ອໍ ຊ່ອຍກັນຂະໜາດເນາະ. ໂດຍ. ຊິແລ້ວແລ້ວພີ່ນ້ອງເອີຍ ບາດນີ້ ຫົດນ້ຳເລີຍບາດນີ້. ເພິ່ນກໍມາຕັກເອົາດິນຕົມຢູ່ນອກພີ້ເນາະພີ່ນ້ອງ ໄປໂປະໃສ່ ເພາະວ່າການເຮັດເຕົານີ້ພີ່ນ້ອງເອີຍ ມັນກໍຕ້ອງໃຊ້ດິນເນາະ ດິນໜຽວ ດິນຕົມເຮົານີ້ແຫຼະ ໂປະໃສ່ຫຼາຍໆເນາະ ບໍ່ໃຫ້ມັນຟິວເນາະ. ທາງອັນຄອບຄົວພໍ່ລຸງຫາກໍຊິເຮັດແບບຊີ້ແຫຼະພີ່ນ້ອງ ປະຈຳເນາະ ຄືເຫັນກັນນີ້ແຫຼະພີ່ນ້ອງ. ລັກສະນະກໍຊິອອກມາປະມານນີ້ແຫຼະ ແລ້ວກໍອາດຊິເຈາະແປວທາງນີ້ເນາະ ຄືບໍ່ເຈາະ ຄືບໍ່ໃສ່ແປວໄຟທາງນີ້ ເຮົາໃສ່ທາງພີ້. ເອີ ເອີ ທາງນັ້ນມັນບັງເດ້ ມັນບໍ່ພັດເຂົ້າ ຖ້າຈະຈູດທາງເທິງເທົ່າຕິ ມັນກໍຊິໄໝ້ໄວອີກ ແຕ່ແລກຫັ້ນນະ. ຫາກະຢ່າແລ້ວ ມັນໄໝ້ຢູ່ບໍ່ ເຈົ້າກ່າວວ່າ? ເອີ ບໍ່ຍາກດອກເນາະ ຢ່າວ່າທາງນີ້ມັນມີ ມັນລົມແລ້ວມັນດູດເຂົ້າໄປໃນພຸ້ນ ມັນເຮັດໃຫ້ມັນໄໝ້ໄວ. ລໍ້ຂີ້ຕົມມັນເນາະ. ເອີ ລໍ້ແບບນີ້ແຫຼະພີ່ນ້ອງເອີຍ. ນີ້ ກໍມາຕິດຕາມເບິ່ງຊຸມເພິ່ນນີ້ແຫຼະພີ່ນ້ອງເອີຍ. ແລ້ວ ແລ້ວບາດນີ້ ອໍ ມີແຕ່ເອົາຂີ້ຕົມລໍ້ໃສ່ບາດນີ້ເນາະ. ເສັດສິ້ນແລ້ວ ຈູດແລ້ວພີ່ນ້ອງ ກໍມີແຕ່ລໍໃຫ້ມັນຕິດເນາະ ຕິດແລ້ວກໍຄອຍຍາມອັນນີ້ບໍ່ໃຫ້ມັນຫຼຸບລົງໄປ. ຖ້າມັນຟິວແຮງ ສ່ຳອັນນະ ຮູສ່ຳແຂນສ່ຳຫົວນີ້ບໍ່ທັນໄດ້ໂຕນັ້ນເນາະ ຫຼຸບເລີຍເນາະ. ໂດຍ ໂດຍ. ຫຼຸບໆລົງໄປແລ້ວໄດ໋ເນາະ. ໂດຍ. ໄໝ້ວູໆໆແລ້ວພີ່ນ້ອງເອີຍ. ຄັນມັນຕິດແຮງກະ ເອົາບໍ່ໄດ້. ອັນນັ້ນນ້ຳຕັກ ນ້ຳຫົດກະແຮງສ່ຳວ່າ ສ່ຳນ້ຳມັນນະ. ນະ. ໂດຍ. ເອີ ເຄີຍບໍ່? ເຄີຍນະ. ແບບວ່າມັນຕິດແຮງແລ້ວເຮົາເອົານ້ຳໄປມອດ ມັນແຮງລຸກວຶມໆຂຶ້ນເດ້. ໂດຍ ໂດຍ ຄືເຮົາຕັກອັນນັ້ນນ້ຳບໍ່ທັນ. ເອີ. ກັບມາແຕ່ອັນນັ້ນບ່ອນຕັກນ້ຳກໍຄືເກົ່າອີກ ແຮງກວ່າເກົ່າອີກ. ໂດຍ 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 ໂດຍ. ມີແຕ່ປຸກຕີນມັນ ເສີມຕີນ. ເສີມຖານມັນເນາະ. ໂດຍ ໂດຍ ໂດຍ. ຖານມັນໃຫຍ່ແຮງຄັກເນາະ. ໂດຍ ໂດຍ. ທີ່ຈິງນີ້ ຖ້າໄປໃສ່ໂຄງໄມ້ແຮງດີເນາະ. ໂດຍ ໂດຍ. ໄມ້ເປັນອັນນີ້ນະ ເປັນກີບ ເປັນກີບໄປຊີ້ເນາະ. ໂດຍ ໂດຍ. ສັກຮອບໆ ແລ້ວໂປະດິນໃສ່ ມັນກໍຊິຊ່ວຍເປັນກະດູກເນາະ. ໂປະທັບເນາະ. ເອີ ໂປະທັບ. ໂດຍ ໂດຍ. ດີໄດ໋ວ່າຊັ້ນ. ໂດຍ ໂດຍ ຊິເຮັດແບບນັ້ນ. ເວລາອັນນັ້ນຍັງ ມັນ ເພາະວ່າໃຫ້ມັນໝັ້ນຄົງເລີຍນະ ຢ່າງໜ້ອຍເຮົາກະຍັງມີໂຄງໄມ້ທີ່ມັນບລັອກໄວ້ຢູ່ນະ. ໂດຍ ໂດຍ. ມັນລັອກກັນໄວ້ຢູ່ເນາະ. ແມ່ນລະ. ສຽບດິນໄວ້ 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 ແລ້ວບາງເທື່ອກໍໄປມັດໄວ້ຢູ່ຕົງ ເຂົາເອີ້ນວ່າເປັນໂດມນະ. ໂດຍ ໂດຍ. ເປັນໂດມແຫຼະ ເປັນໂຄງໂດມຈັ່ງຊີ້ນະ. ແບບຕົວນັ້ນຈຶ່ງໄວ້ເນາະ. ເອີ ເຮົາກະບໍ່ກັງວົນໃຈ ເວລາເຮົາເຂົ້າໄປເອົາຖ່ານບໍ່ ເວລາເຮົາຊິ ຝົນຕົກໃສ່ບໍ່ຊີ້ນະ. ໂດຍ ໂດຍ. ຖ້າເຮັດໄປຊະຫາ ຖ້າມັນເຮັດໜາໆນີ້ ໂອ້ຍ ເຮົາເຂົ້າໄປນອນພຸ້ນແລ້ວໄດ້ ຊິເປັນໄປຫຍັງເນາະ. ໂດຍ. ແໜ້ນໜາໄປເລີຍເນາະ. ໂດຍ. ອັນນີ້ຄືເຮັດແບບຊີ້ ຫ້ວຍ ສ່ຽງນັ້ນແຫຼະ ເຈົ້າໄປເອົາຖ່ານເອົາຫຍັງອອກມາ ມັນຢາກຫຼຸບລົງໄປໄດ໋. ໂດຍ ໂດຍ. ລະມັດລະວັງແດ່ເດີ. ໂດຍ ໂດຍ. ອັນຕະລາຍໄດ໋. ຊິຕັດໄມ້ແລ້ວຊິ ເອີ ເຮັດເປັນກະດູກມານະ. ໂດຍ ໂດຍ ໂດຍ. ຕັດໄມ້ກໍສຽບ ສຽບ ສຽບ ອ້ອມ ອ້ອມ. ເຮົາວ່າເຕົາເຈົ້ານີ້ໃຊ້ໄດ້ເປັນ 10 ປີພຸ້ນ. ໂດຍ ໂດຍ. ບາງຄົນເຮົາເຫັນເຂົາເຮັດ ເຂົາກໍເຮັດໂຄງຮ່າງຂຶ້ນກ່ອນເດ້. ແມ່ນ. ຄືພວກຫວຽດນີ້ ມັນ ແມ່ນ. ມາເຮັດໂຄງຮ່າງຂຶ້ນ ແລ້ວກໍເຮັດທີໆໆ ແລ້ວກໍມັດ ມັດ ມັດ. ບາງຄົນກໍເອົາໃສ່ເຫຼັກຜູ້ໃດ. ແມ່ນແຫຼະ ເຂົາກໍມີທຶນຫຼາຍ. ອັນນີ້ຂອງເຮົານີ້ກະດູກໄມ້ກໍໄດ້. ແມ່ນແຫຼະ ເຮົາໃສ່ໄມ້ກໍຊິລອງເບິ່ງກ່ອນ. ມັນກະເຊຟ ມັນເປັນການເຊຟອັນຕົວເຈົ້າຂອງເນາະ. ໂດຍ ໂດຍ. ເນາະ ນີ້ແຫຼະພີ່ນ້ອງເອີຍ. ບໍ່ລະ ໄປຊ່ອຍໃຜແຕ່ລະຄົນກໍແນະນຳພີ່ນ້ອງເອີຍ. ໂດຍ. ແນະນຳໃຫ້ ອັນນ່າ ຕໍ່ຍອດຕໍ່ຫຍັງໄປພີ່ນ້ອງເອີຍ ຖ້າຕໍ່ຍອດໄດ້ກໍເນາະ. ໂດຍ ໂດຍ. ແຕ່ວ່າຜູ້ໃຫຍ່ເພິ່ນຊ່ອຍມາ ບາງຄົນກະນິໄສບໍ່ດີເນາະ. ໂດຍ ໂດຍ. ແຕ່ທີ່ຈິງຜູ້ໃຫຍ່ອະ ບໍ່ໄດ້ເຈດຕະນາແບບວ່າຊ່ອຍຄົນໃຫ້ໄປເຮັດທົ່ວທີບທົ່ວແດນຫັ້ນນະ. ໂດຍ ໂດຍ. ເນາະ ຍົກຕົວຢ່າງຄືເຂດບໍ່ແກ້ວຊີ້ນະ ທາງວາລານີ້ກໍເຂົ້າໄປສອນເນາະ ຢາກໃຫ້ເປັນຄົນດີ ຊ່ອຍເຫຼືອ ອັນນ່າ ບັນເທົາທຸກ ຢາກໃຫ້ມີຢູ່ມີກິນເນາະ. ໂດຍ. ເຈດຕະນາຂອງຜູ້ໃຫຍ່ເພິ່ນຢາກໃຫ້ໄດ້ຂອງມາຕໍ່ຍອດຫຍັງຕໍ່ໄປນະເນາະ ກໍບໍ່ໄດ້ມີເຈດຕະນາວ່າຕ້ອງໄປ ອັນນ່າ ສົ່ງເສີມ ໂດຍ ອັນນ່າ ຄົນໃຫ້ເປັນຄົນຊົ່ວນະ. ແມ່ນແຫຼະ. ສ່ວນຫຼາຍກະຜູ້ໃຫຍ່ເນາະ ເພິ່ນບອກໃຫ້ມາແນະນຳ ເຮົາຈັ່ງມາແນະນຳເນາະ. ໂດຍ. ຍົກຕົວຢ່າງຄືທຸກໆເຂດທີ່ວາລາໄປ ຜູ້ໃຫຍ່ເພິ່ນກະບອກໃຫ້ມາແນະນຳເນາະ ມາແນະນຳມາສອນ ຄືເຈົ້ານີ້ກະ ໂດຍ ເພິ່ນກະບອກເນາະ ທາງແມ່ຕູ້ເພິ່ນກໍແນະນຳໃຫ້ເຮັດຈັ່ງຊັ້ນຈັ່ງຊີ້ເດີ. ໂດຍ ໂດຍ. ເນາະ ກໍຄືຄອບຄົວໝໍແກ້ວສາວັນ ແຕ່ກ່ອນວາລາເຂົ້າໄປ ເພິ່ນກໍໃຫ້ແນະນຳຫຼາຍຢ່າງ ບອກສອນໃຫ້ເປັນຄົນດີນະ. ແມ່ນ. ອັນເຈດຕະນາຂອງຊຸມເພິ່ນກະຢາກໃຫ້ເປັນຄົນດີ ແຕ່ມັນຂຶ້ນກັບນິໄສແຫຼະເຂົາເອງຫັ້ນນະ. ແມ່ນແຫຼະ. ເຮົາຊ່ອຍໄປແລ້ວ ແທນທີ່ເຂົາຊິຕັ້ງມົກຕັ້ງໃຈຫັ້ນນະ ເຂົາກໍພັດ ອັນນ່າ ບໍ່ເຮັດຕາມ ອັນນ່າ ຈຸດປະສົງ ອັນນ່າ ທີ່ເພິ່ນ ອັນນ່າ ຄາດຫວັງໄວ້ນະເນາະ ແລ້ວກະເຮັດໄປຕາມອຳເພີໃຈນະ ບໍ່ສົນໃຈ ອັນນ່າ ຜູ້ຊ່ວຍເນາະ. ຍົກຕົວຢ່າງຄືໃຫ້ຂອງໄປແຫຼະ ອັນນ່າ ບໍ່ສຳນຶກໃນບຸນຄຸນ ອັນນ່າ ບໍ່ ບໍ່ຄິດວ່າ ເພິ່ນໃຫ້ມາແລ້ວເຮົາຕ້ອງໃຊ້ ອັນໃຫ້ມັນຄຸ້ມຄ່າຈັ່ງຊັ້ນຈັ່ງຊີ້ນະເນາະ. ບັດອັນນີ້ໃຫ້ມາແລ້ວກໍບໍ່ໄດ້ຄິດເຖິງບຸນຄຸນທີ່ເພິ່ນຊ່ອຍໄປຫັ້ນນະເນາະ. ຂະໜາດເຈົ້າຂອງກໍຍັງຊິລົ້ມແລ້ວ ມັນກໍບໍ່ ອັນນັ້ນບໍ່ສະດວກ ເນາະ. ນັ້ນແຫຼະ ກໍຄືຜູ້ໃຫຍ່ເພິ່ນມີເຈດຕະນາດີຊ່ອຍ ເພິ່ນກໍບໍ່ຮູ້ດອກວ່າ ອັນແຕ່ລະຄົນຊິເປັນຈັ່ງໃດໃນອະນາຄົດເນາະ. ແມ່ນ ຄືວ່າລະນີ້ຄືກັນ ບໍ່ຮູ້ເນາະວ່າໃຜຊິເປັນຄົນດີ ຫຼື ຄົນຊົ່ວຕໍ່ໄປເນາະ. ແມ່ນ ອັນນີ້ມັນຂຶ້ນຢູ່ກັບ ອັນນ່າ ຜູ້ວ່າລະໄປຊ່ອຍ ແລ້ວກະກາຍເປັນຄົນທີ່ຈິດໃຈເຂົາເຮັດເອງເຂົາຫັ້ນນະ. ແມ່ນແຫຼະ ເນາະ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ຢາກໃຫ້ເປັນຄົນດີເບິດສູ່ຜູ້ສູ່ຄົນ ວ່າລະບໍ່ແມ່ນວ່າບໍ່ສອນໄດ້ແຕ່ລະຄົນ. ແມ່ນແຫຼະ ແຮ່ງດີແບບວ່າ ເລື່ອງຢາບົງຢາບ້າ ເລື່ອງຢາເສບຕິດນີ້ ເຮົາບໍ່ແນະນຳ ແລະກະບໍ່ຊ່ອຍອີກຄົນທີ່ຕິດຢານະ. ແມ່ນ ແລ້ວກໍບໍ່ແນະນຳໃຫ້ ໂດຍ ອັນນ່າ ເຮັດອີກແຕ່ລະຄົນເດີ. ຄືຊຸມເຈົ້າກະ ໂດຍ ບໍ່ໃຫ້ເຮັດແບບນັ້ນໃດ. ໂດຍ ຕໍ່ໄປກະ ເຮົາກະນີ້ແຫຼະ ເຫັນວ່າມາຊ່ອຍນີ້ກະ ອັນນ່າ ອີດູຕົນສົງສານຄອບຄົວຊຸມເຈົ້າ ແລະເດັກນ້ອຍເນາະ. ໂດຍ ອຶດຢາກເນາະ ທຸກຍາກປາກໝອງພີ່ນ້ອງເອີຍ ຊ່ອຍເນາະ. ແຕ່ວ່າຜູ້ໃຫຍ່ເພິ່ນກະນີ້ແຫຼະ ຊ່ອຍດ້ວຍຄວາມເອັນດູເມດຕາສົງສານ ດ້ວຍຄວາມທຸກຄວາມຍາກຫັ້ນແຫຼະ ເພິ່ນຈັ່ງຊ່ອຍເນາະ. ໂດຍ ແຕ່ບາງຄົນກໍເຂົ້າໃຈຜິດວ່າ ເປັນຫຍັງ ອັນ ຈັ່ງໄປຊ່ອຍ ອັນ ຄອບຄົວ ອັນ ທີ່ມັນບໍ່ດີເນາະ ເຮົາກໍບໍ່ຮູ້ວ່າເຂົາເປັນຈັ່ງໃດເນາະ. ຄືຍົກຕົວຢ່າງຄືບ່າວແກ້ວ ເຮົາກໍບໍ່ຮູ້ ແຕ່ກີ້ຖ້າເຮົາຮູ້ເຮົາກໍບໍ່ເຂົ້າໄປຊ້ຳ. ແມ່ນ ເນາະ ເຮົາຮູ້ເຮົາກໍບໍ່ຊ່ອຍເນາະ. ແມ່ນແຫຼະ ແຕ່ວ່າຄົນເຮົາກໍບໍ່ສາມາດຮູ້ຈິດໃຈຂອງແຕ່ລະຄົນເນາະ. ແມ່ນ ວ່າມັນຊິເປັນຈັ່ງໃດພີ່ນ້ອງເອີຍ. ທາງວາລານີ້ກະເນາະ ອຸກອັ່ງຢູ່ພີ່ນ້ອງເອີຍ ອຸກໃຈນຳ ຊ່ອຍໄປແລ້ວກະຢາກໃຫ້ຊຸມເພິ່ນພັດທະນາຕົນ ຄືເຈົ້ານີ້ກະສູ້ໆຕໍ່ໄປເດີ. ໂດຍ ພະຍາຍາມພາລູກພາເຕົ້າເຮັດຕໍ່ໄປເດີ. ເບິ່ງພີ່ນ້ອງເອີຍ ອອກມາພີ້ແລ້ວຄວັນ ໝານ້ອຍໂຕນີ້ເຂົ້າໄປນອນເນາະ. ມັນເຢັນເນາະ. ເອົ້າ ກໍມີແຕ່ວ່າຜູ້ໃຫຍ່ເພິ່ນກະ ຄືວ່າລາເວົ້າຫັ້ນແຫຼະ. ໂດຍ ເງິນທຸກບາດ ທຸກດອນ ທຸກກີບ ພີ່ນ້ອງເອີຍ ເພື່ອຊິຫາມາໄດ້ ມາຊ່ອຍຄົນຄົນໜຶ່ງໄດ້ ແມ່ນ ກໍບໍ່ແມ່ນທຳມະດາເດີ. ໂດຍ ຄືເຈົ້າກະ ເພື່ອເພິ່ນຊິຊ່ອຍມາໄດ້ ຄືທາງເອື້ອຍມັດເນາະ ກະໝົດເງິນເປັນພັນປາຍເນາະ ຊ່ອຍເຫຼືອຊື້ດິນຊື້ດອນ ເຮັດກະຕອກກະຕ໊ອບເນາະ ແລ້ວກະທັງແມ່ຕູ້ ແລ້ວກະທັງອັນ FC ອັນທັງຝັ່ງໄທແດ່ ທັງພີ່ຈຽບເນາະ ແລ້ວກະທັງພີ່ຂວັນຈາກດວງຕາວັນເນາະ ພີ່ນ້ອງເນາະ ທີ່ຊ່ວຍມາໃນເຂດອັນຫົວລູກຫ້ານີ້ ກະຕ້ອງຂອບບຸນຂອບຄຸນເນາະ. ໂດຍ ກະມີແຕ່ວ່າໃຫ້ເຈົ້າສູ້ຕໍ່ໄປເດີ. ໂດຍ ແຕ່ວ່າເລື່ອງ ອັນນ່າ ສິ່ງທີ່ບໍ່ດີເນາະ. ໂດຍ ເຮົາກໍບໍ່ແນະນຳຕອນນີ້ເລີຍເນາະ. ໂດຍ ບໍ່ຢາກໃຫ້ເຂົາໄປຫຍຸ້ງເນາະ. ໂດຍ ເປັນຢາເສບຕິດບໍ່ ຂອງມຶນເມົາຫຍັງ ກໍໃຫ້ເຈົ້າຄິດເຫັນໃສ່ລູກເຈົ້າເດີ. ໂດຍ ຄືວ່າເງິນຜູ້ໃຫຍ່ເພິ່ນທຸກດອນເນາະ ທີ່ວ່າເພິ່ນຝາກມາແຕ່ເມືອງນອກເມືອງນານີ້ ຊ່ອຍເຫຼືອ ກະຢາກຊ່ອຍດ້ວຍຈິດໃຈເມດຕາເນາະ. ໂດຍ ແຕ່ວ່າເຮົາຊ່ອຍໄປແລ້ວ ຖາມວ່າຊິເປັນຄົນດີບໍ່ຕໍ່ໄປ ເຮົາກໍຍັງບໍ່ຮູ້ນຳຊຸມເຈົ້າໂຕນີ້. ໂດຍ ແຕ່ມັນຂຶ້ນຢູ່ກັບເຈົ້າເອງເດີ. ໂດຍ ວາລາກະແນະນຳໄດ້ສ່ຳນີ້ເນາະ. ໂດຍ ທຸກຄົນກໍແນະນຳເບິດພີ່ນ້ອງເອີຍ. ໂດຍ ບໍ່ຮູ້ວ່າຊິແນະນຳຈັ່ງໃດ ມັນຂຶ້ນກັບຕົວບຸກຄົນເອງພີ່ນ້ອງເອີຍ. ຄລິບນີ້ກະ ວາລາກະຊິໄດ້ກັບກ່ອນເນາະ. ໂດຍ ເດີ ສູ້ໆເດີ. ໂດຍ ຍັງຊິໄປອັນນັ້ນຕໍ່ບໍ່ຫະ? ໂດຍ ຊິໄປເລື່ອຍຕໍ່ຍັງສີ່ແຜ່ນເນາະ. ໂດຍ ໂອ້ ແລ້ວມາເຮັດເຕົາຊ່ອຍ ໂດຍ ລູກຊ່ອຍເມຍກ່ອນເນາະ. ນີ້ແຫຼະພີ່ນ້ອງເອີຍ ອັນໂຕນ້ອຍໆນີ້ກໍນອນເຢັນນີ້ ໝານ້ອຍ ນອນນຳແປ ອາຈໍ ເອົາໄປນອນ ພັກຜ່ອນບັດນີ້ເນາະ. ໂອ້ ຈະໄປຫາຂຸດກິລໍກິເລ. ຊິໄປຫາຢູ່ຫາກິນນີ້ບັດນີ້. ໂດຍ ອ້າຍ ເອົາ ດີໆ ກໍປ່ອຍໃຫ້ພໍ່ເພິ່ນໂປະໄປບັດນີ້ເນາະ. ມັນແລ້ວຊ່ຳນີ້ແຫຼະ ໄປຫາໜໍ່ໝົກໜໍ່ໄມ້ ຫາຢູ່ຫາກິນບັດນີ້ເນາະ. ໂດຍ ອ້າຍ ເອົາ ນັ້ນແຫຼະ ຕາມນັ້ນແຫຼະ ສູ້ໆເດີ. ໂດຍ ເປັນກຳລັງໃຈໃຫ້ເນາະ. ທາງວາລາກະມື້ອື່ນນີ້ ຖ້າວ່າມັນຄ່ຳໄດ້ແຫຼະ ຊິຈ້າງເດີ. ໂດຍ ໄປອັນນ່າ ປານຄັນນາໃຫ້ແດ່ເດີ. ໂດຍ ພີ່ນ້ອງເອີຍ ກະນີ້ແຫຼະ ຊິເລາະເບິ່ງຮອບໆເຕົາເພິ່ນອີກໜ້ອຍໜຶ່ງ ຈັ່ງຊິໄດ້ກັບກ່ອນເນາະ. ນີ້ພີ່ນ້ອງເອີຍ ແລ້ວເບິດແລ້ວ. ໂອ້ ມີແຮງ ດີໃຈນຳ ເພື່ອຊິສ້າງໄດ້ອັນໜຶ່ງກະບໍ່ທຳມະດາເນາະ. ໂດຍ ນີ້ ຕິດແລ້ວບັດນີ້ເນາະ ເພິ່ນໄດ້ຈູດແລ້ວພີ່ນ້ອງເອີຍ. ນີ້ ໂອ້ ຕິດແລ້ວ. ຫາກໄຟມັນຢາກເບິດໄດ໋ຫາ. ປ້ອນເຂົ້າໄປນີ້ ຈະປ້ອນໂຕນີ້ເຂົ້າໄປເນາະ. ໂອ້ ຫາກມັນບິເຫີບໃສ່ ມັນຮ້ອນ ຄວາມຮ້ອນມັນເຂົ້າເຖິງແລ້ວເນາະ. ໂດຍ ໂຕນີ້ກໍຈະນ້ອຍ. ມັນໄໝ້ເຂົ້າໄປເນາະ. ອ້າວ ນີ້ແຫຼະພີ່ນ້ອງເອີຍ ເຮົາພໍ່ລູກຫ້າກັບລູກໆ ກະເຮັດຂະໜາດພີ່ນ້ອງ ຂະຫຍັນຂະໜາດເນາະ ຜູ້ໃຫຍ່ເພິ່ນຊ່ອຍມາເນາະ. ເພິ່ນກະບໍ່ໄດ້ນິ່ງດູດາຍເນາະ ບໍ່ໄດ້ລໍຖ້າ ໂດຍ ອັນນ່າ ແຕ່ຜູ້ໃຫຍ່ຊ່ອຍພີ່ນ້ອງເອີຍ. ຫຼັງຈາກໄດ້ທຶນໄດ້ຮອນ ເພິ່ນກໍມາຕໍ່ຍອດ ເຮັດຕົງເຮັດເຕົາໄປເນາະ. ໂດຍ ໂຕນີ້ແຫຼະກໍຊິເປັນ ອັນນ່າ ເງິນໃນອະນາຄົດເນາະ ຄືວ່າຊື້ເຂົ້າຊື້ນ້ຳ ຊື້ໝາກພິກແປ້ງນົວ ໂດຍ ສູ່ລູກສູ່ເຕົ້າກິນຕໍ່ໄປ ກໍຄືໂຕນີ້ແຫຼະພີ່ນ້ອງເອີຍ. ເວລາເຫັນໂຕນີ້ກໍດີໃຈນຳຊຸເພິ່ນຢູ່ເນາະພີ່ນ້ອງເນາະ. ແຕ່ວ່າເລື່ອງອະນາຄົດຕໍ່ໄປເນາະ ເຮົາກໍບໍ່ຮູ້ວ່າຊິເປັນຈັ່ງໃດ ຄືເວລາເວົ້າແຫຼະ ເຮົາບໍ່ຮູ້ຈິດໃຈໃຜຈັກຄົນເລີຍພີ່ນ້ອງເອີຍ. ຜູ້ໃຫຍ່ເພິ່ນຊ່ອຍດ້ວຍຄວາມເມດຕາ ແລ້ວກະສົງສານ ແລ້ວກະຫວັງດີເບິດທຸກຄົນ. ເພິ່ນກໍບໍ່ໄດ້ໄປສະໜັບສະໜູນດອກຄົນທີ່ ອັນນ່າ ຕິດຂອງມຶນເມົາ ສິ່ງທີ່ບໍ່ດີ ເວລາແຮ່ງບໍ່ກ້າເຂົ້າໄປຫຍຸ້ງ ນອກຈາກເຮົາຊ່ອຍໄປແລ້ວແຫຼະ ເຂົາຊິປ່ຽນໃຈເອງເຂົາເນາະ. ບາງເທື່ອກໍມັນເປັນນ້ຳຈິດນ້ຳໃຈເຂົາເອງພີ່ນ້ອງເອີຍເນາະ. ຊ່ອຍໄປແລ້ວກໍດີໄປກໍດີໃຈນຳເນາະ. ນີ້ກໍເປັນບັນຫາຄືກັນໄດ໋ພີ່ນ້ອງເອີຍເນາະ. ເຮົາກໍປາດຖະໜາດີເນາະ ແຕ່ເຂົາພັດປາດຖະໜາຮ້າຍ ເຮົາກໍບໍ່ເຂົ້າໃຈຄືກັນ. ເອົ້າ ໂອເຄເນາະ ເວົ້າຫຼາຍກໍມັນຊິຍາວພີ່ນ້ອງເອີຍ. ເວລາກໍຊິຂໍຕົວກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ກໍຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ. ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ບາຍບາຍ.